ໂອເຄເພື່ອນໆ ສຳລັບຄລິບວິດີໂອນີ້ ຂ້ອຍຈະພາທຸກຄົນເນາະ ໄປເບິ່ງມືຖືທີ່ຕິດລັອກ Gmail ເນາະ ເຊິ່ງວ່າລຸ້ນທີ່ຂ້ອຍເອົາມາແນະນຳໃນມື້ນີ້ກໍຈະເປັນ Vivo ເນາະ ເຊິ່ງເປັນ Vivo Y04 ເນາະ ແລ້ວກະສຳລັບລຸ້ນອື່ນໆເນາະ ທີ່ເປັນ Android 15 ເນາະ ເຮົາສັງເກດງ່າຍໆ ມັນຈະສະແດງປຸ່ມສາມອັນແບບນີ້. ຖ້າມືຖືໝູ່ເພື່ອນຄົນໃດເນາະ ຕິດລັອກ Gmail ແບບນີ້ ກະຢ່າລືມເນາະ ເຮັດແບບມາວິທີທີ່ຂ້ອຍແນະນຳມື້ນີ້ເນາະ. ຂ້ອຍຈະບໍ່ຕັດຕໍ່ວິດີໂອເລີຍເນາະ ຂ້ອຍຈະເຮັດເປັນຄລິບຣຽວ ຫຼືວ່າຄລິບຈິງເນາະ ບໍ່ຕັດຕໍ່ວິດີໂອເລີຍ. ແລ້ວກະກ່ອນທີ່ຈະໄປຮັບຊົມຄລິບ ຢ່າລືມເນາະ ກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃນການເຮັດຄລິບເນາະ. ສັງເກດເບິ່ງງ່າຍໆເນາະ ຖ້າເປັນ Android 15 ເນາະ ມັນຈະມີສາມປຸ່ມໂຊມາແບບນີ້ ແລ້ວກະໃຫ້ເຮົາກົດຍ້ອນກັບເນາະ ເລື່ອນລົງມາ ເລື່ອນລົງມາແບບນີ້ ກົດປິດ Wi-Fi ເນາະ ແລ້ວກະກົດ Start ອີກຄັ້ງໜຶ່ງ. ຫຼັງຈາກນັ້ນໄປ Setup Offline ເນາະ ແບບ Offline Setup ແບບບໍ່ໃຊ້ອິນເຕີເນັດເນາະ ເວົ້າງ່າຍໆ ກໍຄືໃຫ້ເຮົາ Setup ແບບ Offline ເນາະ. ມັນຈະຜິດພາດເນາະ ຖ້າຜິດພາດແບບນີ້ ເຮົາກະມີແຕ່ເຮົາເລື່ອນລົງມາອີກເນາະ ແລ້ວກະເປີດ Wi-Fi ອີກຄັ້ງໜຶ່ງເນາະ ເພາະວ່າເມື່ອກີ້ນີ້ເຮົາທຳການເຊື່ອມ Wi-Fi ເນາະ ແລ້ວກະເຮົາຈະຕ້ອງທຳການປິດ Wi-Fi ແລ້ວກະເປີດອີກເນາະ. ຫຼັງຈາກທີ່ເຮົາເປີດ Wi-Fi ເນາະ ກະ Activate ໄປຕາມສະເຕັບເນາະ. ຂ້ອຍຈະບໍ່ທຳການຕັດຄລິບເນາະ ເພາະວ່າຈະເຮັດເປັນຄລິບຈິງໃຫ້ທຸກຄົນເຮັດໄດ້ຄືຂ້າພະເຈົ້າເຮັດນີ້ເນາະ. ແລ້ວກະຖ້າເປັນ Android 15 ເນາະ ກະມັນຄ່ອນຂ້າງທີ່ຈະບົດຍາກໜ້ອຍໜຶ່ງເນາະ ແຕ່ກະເບິ່ງຄລິບນີ້ຈົນຈົບ ກະຮັບປະກັນໄດ້ເລີຍວ່າທຸກໆຄົນຈະເຮັດໄດ້ຄືກັນເນາະ. ສຳລັບລຸ້ນອື່ນໆກະຈະໄດ້ຄືກັນໝົດເນາະ. ແລ້ວກະກົດ Next ອີກຄັ້ງໜຶ່ງເນາະ. ເມື່ອກີ້ນີ້ມັນເດ້ງກັບມາເນາະ ກະພຽງແຕ່ກົດໄປຕາມຂັ້ນຕອນເນາະ. ພຽງເທົ່ານີ້ເນາະ ກໍຈະເປັນອັນເສັດສິ້ນເນາະ ສຳລັບການປົດລັອກ Gmail ຂອງ Vivo ເນາະ. ດຽວຂ້ອຍຈະໃຫ້ໄປເບິ່ງລຸ້ນຂອງມັນເນາະ ກໍຄືໂຕນີ້ເປັນລຸ້ນ Vivo Y04 ເນາະ ທີ່ເປັນ Android 15 ເນາະ. ຖ້າເຮົາ Offline ເຮົາກະເປີດເນັດອີກຄັ້ງໜຶ່ງເນາະ ເບິ່ງ YouTube ເບິ່ງຫຍັງປົກກະຕິເນາະ. ດຽວເຮົາຈະໃຫ້ທຸກຄົນເຂົ້າໄປເບິ່ງເນາະ ໃນສ່ວນຂອງ Android ຂອງມັນເນາະ ຫຼືວ່າເບິ່ງ YouTube ເນາະ. ກະຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອທີ່ຈະບໍ່ພາດຄລິບໃໝ່ຈາກຊ່ອງຂອງພວກເຮົາເນາະ. ອັນນີ້ຂ້ອຍຈະບໍ່ຕັດຕໍ່ຄລິບເນາະ ເຮົາຈະເຮັດແບບຄລິບຈິງເລີຍນະ.